ຮັກສາໄວ້. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ຈິດໃຈ ລ້ານຊ້າງຮົ່ມຂາວ ຊິຢູ່ຄູ່ເຮົາໄປ ຍອມພະລັງເອົາໄວ້ ເພື່ອຊາດລາວເຮືອງຮຸ່ງ. ຄຳສັດສາບານ ຍັງກອງໃນໃຈ ເກີດເປັນລູກຜູ້ຊາຍ ຕ້ອງຮັກຊາດຍິ່ງໃຫຍ່ ເຖິງຊິລຳບາກ ຫຼື ມີນ້ຳຕາ ກໍຊິຢືນຢັດໄວ້ເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ຈິດໃຈ ລ້ານຊ້າງຮົ່ມຂາວ ຊິຢູ່ຄູ່ເຮົາໄປ ບຳພະລັງເອົາໄວ້ ເພື່ອຊາດລາວເຮືອງຮຸ່ງ. ເຮົາເດີນໄປພ້ອມກັນ ທະຫານລາວມັນບໍ່ຍອມໄປຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກພ້ອມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາສາມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ອຍເຊບສູ່ເລືອດເນື້ອເຊບເຮົາ ຟື້ນຟູຜູ້ເຮົາບັນເທົາທຸກກັນ ຮັກຊາດຮັກສາສານາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊບສູ່ເລືອດເນື້ອເຊບເຮົາ ຟື້ນຟູຜູ້ເຮົາບັນເທົາທຸກກັນ ຊ່ວຍເຊບສູ່ເລືອດເນື້ອເຊບເຮົາ. ເຮີ້ຍ ເຮີ້ຍ ກ້າວເດີນໄປພ້ອມກັນ ສຽງກອງ. ເອົາ ມາແລ້ວເດີພີ່ນ້ອງເດີ. ສະບາຍດີພີ່ນ້ອງທ່ານຜູ້ຟັງຜູ້ຊົມທຸກທ່ານຢູ່ໃນຫ້ອງເວລານີ້ເນາະ ທີ່ເຂົ້າມາຮ່ວມຮັບຟັງກັນ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. ເມື່ອຍໜ້ອຍໜຶ່ງເດີພີ່ນ້ອງເດີ ເພາະວ່າສອງມື້ໄປບຸກວຽກໜັກ. ມັນເຮັດວຽກໜັກແລ້ວ ມັນກະແຮງຜູ້ເຖົ້າ ກະສົມແຮງຜູ້ເຖົ້າເນາະ ແຕ່ວ່າກະຜ່ານພົ້ນໄປດ້ວຍດີ. ແປັບດຽວເດີ ໄດ້ຍິນດີຢູ່ເນາະ. ໂອເຄ ປະເດັນຂອງເຮົາໃນມື້ນີ້ທີ່ຈະມາເວົ້າ ກະແມ່ນວ່າແນວໂຮມຂາຍຊາດ ມາແຕ່ງຕັ້ງພັກການເມືອງໃນຕ່າງປະເທດ ເພື່ອແບ່ງແຍກຄົນລາວນອກ. ສະບາຍດີສົມພອນ ສະບາຍດີເບິດທຸກທ່ານເດີພີ່ນ້ອງເດີ ທີ່ບໍ່ໄດ້ກ່າວຊື່ກ່າວນາມ. ໄປເຫັນນາຍຫ້ຽມ ພົມມະຈັນ ຈັດກອງປະຊຸມສຳມະນາຂຶ້ນ ທີ່ກ່າວເຖິງລາວນອກ. ຍາມໃດພາກລັດກໍເປັນຫ່ວງເປັນໃຍພວກເຮົາວ່າຊັ້ນ. ຍາມໃດພາກລັດກໍຢາກເຊີນພີ່ນ້ອງເຮົາກັບບ້ານເມືອສ້າງເມືອສາວ່າຊັ້ນ. ພີ່ນ້ອງຄິດວ່າເໝາະຮອດເວລາແລ້ວບໍ່? ເໝາະແລ້ວບໍ່? ລະບອບຄອມມິວນິດນີ້ ພວກເຮົາຊິຢູ່ນຳເຂົາໄດ້ບໍ່? ຕັ້ງແຕ່ກ່ອນຫັ້ນ ຖ້າມັນເຈດຕະນາດີນະ ສອງຝ່າຍກໍເຊັນສັນຍາກັນແລ້ວ ມີອະນຸສັນຍາ ມີສັນຍາ ເພື່ອແກ້ໄຂ ເພື່ອປ່ຽນແປງປະເທດ ແຕ່ມັນກໍເອົາໄປຂ້າໄປແກ່ງຈົນໝົດແລ້ວ ຂ້າພໍ່ ຂ້າແມ່ ຂ້າພີ່ ຂ້ານ້ອງ ຂ້າພີ່ປ້ານ້າອາ ລຸງອາວອາ ພວກເຮົາຈົນໝົດ ລອດຕາຍທີ່ໜີມານີ້ ແລ້ວມັນວ່າມັນເປັນຫ່ວງເປັນໃຍພວກເຮົາອີ່ຫຼີບໍ່? ພີ່ນ້ອງ ພີ່ນ້ອງກໍເຊື່ອຢູ່ບໍ່? ເຊື່ອຢູ່ວ່າພວກພາກລັດນີ້ເປັນຫ່ວງເປັນໃຍພວກເຮົາ? ຂ້າພະເຈົ້າວ່າມັນບໍ່ແມ່ນ. ແລ້ວມັນຍັງມີລາວລີງລາວຄາງ ເຄື່ອນໄຫວໃນອາເມລິກາ ເຄື່ອນໄຫວໃນການາດາ ໄປຮັບເອົາຄຳສັ່ງ ຖືກແຕ່ງຕັ້ງເປັນແນວໂຮມມ້າງຊາດ ພີ່ນ້ອງ ອອກມາຂົນຂວາຍ ອອກມາໂຄສະນາຊວນເຊື່ອ ອອກມາຍຸຍົງປຸກປັ່ນ ອອກມາແຊກແຊງ ພີ່ນ້ອງ ໄປຢູ່ໃສກໍແຊກແຊງຢູ່ຫັ້ນ ຫວັງຊິທຳລາຍມ້າງເພ. ຄັນເຮົາບໍ່ເວົ້າພວກນີ້ ເຮົາບໍ່ທ້ວງພວກນີ້ ເຮົາບໍ່ເປີດໂປງພວກນີ້ ມັນກໍຊິແບ່ງແຍກພວກເຮົາຢູ່ນັ້ນແຫຼະ. ດັ່ງໃນອາເມລິກາຢູ່ແຖວ ມີຫຍັງ ບັກໜູເທບວົງສານັ້ນ ເຫັນບໍ່ ມັນທ້າທາຍນະ. ຄົນລາວໃນອາເມລິກາເຮັດຫຍັງມັນບໍ່ໄດ້. ມັນຖືກແຕ່ງຕັ້ງ ມັນຖືກໃຊ້ມາ ໃຫ້ມາລົບກວນ ໃຫ້ມາກໍ່ຄວາມບໍ່ສະຫງົບ ໃຫ້ຄົນລາວເຮົາມີບັນຫາໃນຕ່າງປະເທດ ເຮັດໃຫ້ສະຫະລັດອາເມລິກາບໍ່ໄວ້ໃຈ. ບາງຄົນກໍຊິວ່າຖືເບົາ ມັນບໍ່ແມ່ນທຳມະດາໃດ໋ພີ່ນ້ອງ ມັນບໍ່ທຳມະດາໃດ໋. ຖ້າພວກທ່ານບໍ່ສາມັກຄີກັນ ຖ້າພວກທ່ານບໍ່ເວົ້າຄວາມຈິງ ມັນຈະພະຍາຍາມແບ່ງແຍກສັງຄົມ. ດຽວນີ້ມັນພະຍາຍາມເຮັດ ໜຶ່ງ ມີຈຳພວກໜຶ່ງເລີ່ມຕົ້ນ ອອກມາເວົ້າ ອອກມາໂຈມຕີ ພວກທີ່ໜີມານີ້ນະ. ເຮົາໃສ່ໝວກຖືຊ້າງສາມຫົວ ຫຼືໃສ່ທຸງຊ້າງສາມຫົວ ມັນດ່າ ມັນເວົ້າ ມັນມາຍຸຍົງປຸກປັ່ນ. ດຽວນີ້ມັນກໍເອົາທຸງຊ້າງສາມຫົວມາຮຽງກັນ ມັນເຮັດຄືນຫຼັງ. ມັນເຄີຍຮຽງກັນແລ້ວ ແຕ່ສະໄໝກ່ອນ ຕອນມັນເຂົ້າມາໃໝ່ນັ້ນ ຮຽງກັນແລ້ວ ມັນກໍລໍ້ເຮົາໃຫ້ເຮົາຕາຍໃຈ. ຫຼັງຈາກເຮົາຕາຍໃຈແລ້ວ ມັນກໍປຸ້ນເຮົາ. ຫຼັງຈາກມັນປຸ້ນເຮົາແລ້ວ ມັນກໍເອົາໄປຂ້າ. ຫຼັງຈາກນັ້ນຢູ່ບໍ່ໄດ້ກໍແຕກໜີ. ທຳອິດກໍລັກໄປເທື່ອລະຄົນສອງຄົນ. ນານເຂົ້າ ນານເຂົ້າ ຢູ່ບໍ່ໄດ້ ມັນຫາເລື່ອງ ມັນຈັບໄປຮຽນ. ແຕກເບິດປະເທດບາດນີ້ ແຕ່ເໜືອເຖິງໃຕ້. ຜູ້ໃດໄປບໍ່ທັນ ມັນກໍໄປໄວ້ດອນທ້າວດອນນາງ ວ່າເປັນໄພສັງຄົມ ພວກຊາວໜຸ່ມ. ພວກເປັນທະຫານ ພວກເປັນເຈົ້ານາຍ ພວກເປັນຂ້າລາຊະການ ມັນກໍເອົາໄປສຳມະນາ ມັນວ່າ. ແຕ່ສຳມະນານະ ມັນບໍ່ແມ່ນໄປສຳມະນາເດ້ພີ່ນ້ອງ. ມັນໄປທໍລະມານກັກຂັງເດ້. ມັນໄປໜ່ວງໜ່ຽວເດ້. ມັນໄປທຳລາຍອະນາຄົດເດ້. ພີ່ນ້ອງເຮົາຍັງຈຳໄດ້ຕິ ນ້ອງຈັນທະວີ? ສະບາຍດີລອນນີ້ ສະບາຍດີເບິດທຸກຄົນ. ຍັງຈຳໄດ້ຕິ? ມັນເອົາຄົນໄປຕັ້ງແຕ່ອາຍຸ 20 ກວ່າປີ 30 ປີ ຈົນອາຍຸ 70 60 70 ຈັ່ງໄດ້ມາ ຄັນບໍ່ຕາຍ. ແຕ່ສ່ວນຫຼາຍແລ້ວຕາຍພີ່ນ້ອງ. ພໍ່ຂອງຂ້າພະເຈົ້າກໍຕາຍຈົນບໍ່ໄດ້ເຫັນໜ້າລູກໜ້າເມຍ. ລູກຫົກຄົນ ບໍ່ເຫັນ ບໍ່ໄດ້ເຫັນເທົ່າປານນີ້ ຊາກສົບກໍບໍ່ເຫັນ. ດັ່ງທີ່ຂ້າພະເຈົ້າເອົາພໍ່ຂ້າພະເຈົ້າກັບແມ່ຂ້າພະເຈົ້າໃສ່ຊຸດທະຫານ ແລະ ຢືນຮ້ອງເພງນັ້ນ ອັນນັ້ນແມ່ນພໍ່ຂ້າພະເຈົ້ານັ້ນ. ນັ້ນແຫຼະ ຮ້ອຍໂທບຸນທົງນັ້ນ ມັນຂ້າຖິ້ມພີ່ນ້ອງ. ຍ້ອນຫຍັງ? ຍ້ອນມາຮຽນສະຫະລັດອາເມລິກາເທົ່ານັ້ນ ຄວາມຜິດ. ແລ້ວດຽວນີ້ເຮົາມາຢູ່ອາເມລິກາ ຊິກັບຄືນໄປໃຫ້ມັນຂ້າອີກບໍ່? ເຮົາຊິໄວ້ໃຈມັນໄດ້ບໍ່? ເຮົາເຊື່ອໃຈມັນໄດ້ບໍ່? ພວກໜ້າໝານີ້ນະ ເຫັນບໍ່ລະ? ຂະໜາດຄົນໃນປະເທດ ມີປາກມີສຽງບໍ່ພໍໃຈໜ້ອຍໜຶ່ງ ມັນກໍເອົາຫາຍສາບສູນ. ມັນກໍເຂັ່ນຂ້າຮາວີ ມັນກໍໃສ່ຄວາມວ່າເປັນຄົນຂາຍຊາດ. ມັນລ້າງສະໝອງຄົນໃນປະເທດ ໃຫ້ເດັກນ້ອຍເປັນປໍລະປັກກັບຜູ້ ຜູ້ໃຫຍ່ ໃຫ້ຄົນແກວກັບຄົນລາວຜິດກັນ ໃຫ້ຄົນເຈັກມາມີອຳນາດ ໃຫ້ຄົນລາວນີ້ສິ້ນເນື້ອປະດາຕົວ ໃຫ້ຄົນລາວບໍ່ມີທີ່ຢູ່ທຳກິນ ບໍ່ມີບ້ານຊິຢູ່. ເຫັນແລ້ວບໍ່ລະ? ສະບາຍດີ ແບລັກ. ມັນເຮັດທຸກອັນທຸກແນວ ສ່ຳບັກພີເຮັດກັບຄົນລາວນີ້ນະ. ເຫັນແລ້ວບໍ່? ພີ່ນ້ອງເຂົ້າໃຈແລ້ວບໍ່? ມັນເຮັດຫຍັງ? ຄົນລາວທີ່ຢູ່ໃນປະເທດກໍຍັງຢູ່ບໍ່ໄດ້. ແລ້ວພວກເຮົານີ້ເຄີຍຢູ່ໃນລະບອບເສລີ ເຄີຍທຳມາຫາກິນ ເຄີຍປາກເຄີຍເວົ້າແບບເສລີພາບ ແລ້ວເຮົາຊິໄປເຊື່ອມັນໄດ້ຫວາ? ຂ້າພະເຈົ້າກຳລັງເດີນເລື່ອງຢູ່ພີ່ນ້ອງ. ພວກໃດທີ່ມາຕົວະມາຫຼອກ ມາປັ່ນປ່ວນສັງຄົມຢູ່ນີ້ ແລ້ວຖືກແຕ່ງຕັ້ງຈາກລັດຖະບານລາວນັ້ນ ຂ້າພະເຈົ້າຈະເອົາໄປສະເໜີລັດຖະບານ. ດຽວນີ້ຂ້າພະເຈົ້າຍັງລໍຖ້າລັດຖະບານຄອນເຊີວາເຕີ ເພາະລັດຖະບານລິເບີໂຣນີ້ຂ້າພະເຈົ້າບໍ່ໄວ້ໃຈປານໃດ. ອີຕາມາກັກນີ້ນີ້ຂ້າພະເຈົ້າບໍ່ໄວ້ໃຈປານໃດ. ຂ້າພະເຈົ້າພວກຄອນເຊີວາເຕີໄດ້ຂຶ້ນມາກ່ອນ ຂ້າພະເຈົ້າຈະໄປລາຍງານອີກ ພີ່ນ້ອງ ວ່າມັນມີສິດບໍ່ ມາເປັນເຈົ້າໜ້າທີ່ຢູ່ໃນບ້ານອັນນີ້ ຖືກແຕ່ງຕັ້ງຈາກເມືອງລາວມານີ້ ມັນມີສິດບໍ່ຊິມາຫຼອກມາຕົວະເຮົານີ້ນະ? ແນວບໍ່ດີກໍວ່າດີນີ້ນະ. ລາງຄົນໄປແລ້ວລົ້ມຈົມໝົດ ແລ້ວເຮົາບໍ່ແມ່ນລາວໃດ໋. ເຮົາເປັນຄົນແຄນາດຽນ ເປັນຄົນອາເມລິກັນ. ເຂົາກໍຫ້າມເບື້ອງຕົ້ນວ່າ ປະເທດຕົ້ນທາງທີ່ຂອງເຈົ້ານັ້ນ ເຈົ້າກັບຄືນໄປແລ້ວ ລັດຖະບານບໍ່ຮັບຜິດຊອບ. ເຂົາຫ້າມເຈົ້າແລ້ວ ປະເທດເຫຼົ່ານັ້ນເຈົ້າໄປບໍ່ໄດ້. ເຈົ້າໄປໄດ້ກໍແລ້ວແຕ່ຄວາມຮັບຜິດຊອບຂອງເຈົ້າເອງ. ນີ້ ເພາະວ່າເຂົາໄດ້ທຳລາຍເຈົ້າແລ້ວ ເຈົ້າຢາກກັບຄືນໄປຫາ ມັນກໍເປັນເລື່ອງຂອງເຈົ້າ ຂ້ອຍຊ່ອຍເຈົ້າມາແລ້ວ. ເຂົາເວົ້າຖືກເດ້ພີ່ນ້ອງ ເຈົ້າຂອງປະເທດເຂົາເວົ້າຖືກ. ແຕ່ລາວຜູ້ຕາຍບໍ່ຫຼາບນີ້ນະ ຫຼາຍຄົນກໍໄປລົ້ມໄປຈົມມາແລ້ວ ຫຼາຍຄົນໄປເຮັດໃຫ້ພວກນີ້ຮັ່ງມີມາແລ້ວ ເພາະວ່າເອົາສົມບັດໄປລົງຢູ່ພຸ້ນແລ້ວ ມັນກັບມາແຕ່ມືເປົ່າ. ສະແດງວ່າໂຈນນະມັນລວບເອົາເບິດ ມັນປຸ້ນເອົາເບິດ. ໃນເມື່ອມັນໄດ້ແລ້ວມັນຍາກ ມັນເຮັດທຸກວິທີທາງ. ໜຶ່ງ ເອົາຜູ້ແສ້ຜູ້ສາວ ເອົາຜູ້ຍິງມາຫຼອກລວງເຈົ້າ ແນວເຈົ້າມັກ ເຈົ້າໄປແລ້ວເຈົ້າໝົດເນື້ອໝົດຕົວ. ແລ້ວບັດເກີດເລື່ອງມາ ມັນບໍ່ຮັບຜິດຊອບ ມັນຫາເລື່ອງໃສ່ເຈົ້າ. ນີ້ບໍເຮົາຊິໄວ້ໃຈໄດ້? ບັກຫ້ຽມ ພົມມະຈັນ ມັນເວົ້າຈັ່ງໃດ? ມັນເວົ້າວ່າຍາມໃດພາກລັດກໍເປັນຫ່ວງເປັນໃຍ, ຍາມໃດພາກລັດກໍຫ່ວງໃຍພີ່ນ້ອງລາວຕ່າງປະເທດ. ມັນຫ່ວງໃຍຕອນໃດ? ມື້ໃດ? ຕອນເຮົາຂ້າມນ້ຳຂອງນະ ມັນບໍ່ເຄີຍເອົາເຮືອມາສົ່ງເຮົາໃດ. ມັນບໍ່ເຄີຍປ່ອຍເຮົາມາໃດ. ມັນເອົາປືນອາກ້າໄດ້ສົ່ງເຮົາໃດ. ແມ່ນລູກຫຼານຜູ້ເກີດໃໝ່ໃຫຍ່ລຸນບໍ່ຮູ້ຈັກ, ແຕ່ຕ້ອງຖາມພໍ່ໃດ. ຄົນເຮົານີ້ກ່ອນຊິໜີປະພີ່ປະນ້ອງ ປະພໍ່ປະແມ່ມານີ້ນະ ມັນບໍ່ແມ່ນເລື່ອງຫຼິ້ນໃດ. ມັນບໍ່ແມ່ນເລື່ອງຫຼິ້ນພີ່ນ້ອງ, ມັນແມ່ນເລື່ອງສ່ຽງກັບຊີວິດ, ມັນແມ່ນເລື່ອງອັນຕະລາຍ, ມັນແມ່ນເລື່ອງໜີລົ້ມໜີຕາຍ, ມັນແມ່ນເລື່ອງປາບປາມນາບຂູ່. ດັ່ງນັ້ນພີ່ນ້ອງລາວເຮົາມີຕັ້ງແຕ່ວ່າຕອນນີ້ຊ່ອຍກັນ, ຊ່ອຍກັນປຸກລະດົມ, ຮ່ວມມືກັບລະເຈົ້າຟ້າຊາຍສຸລິວົງສະຫວ່າງ ເປັນກະແສທີ່ຈະຜັກດັນໃຫ້ລາວແດງນັ້ນຍອມຈຳນົນ, ທີ່ຈະຜັກດັນໃຫ້ລາວແດງນັ້ນຍອມຮັບຄວາມຈິງ ທີ່ມັນເຄີຍກະທຳຄວາມຮຸນແຮງ ເຂັ່ນຂ້າຮາວີ ໃຫ້ພວກມັນຊົດໃຊ້ກຳ, ໃຫ້ພວກມັນຊົດເຊີຍພີ່ນ້ອງ. ມັນຈະຊົດເຊີຍແນວໃດກໍແລ້ວແຕ່ມັນ. ມັນຂາຍຊາດຂາຍແຜ່ນດິນຈົນໝົດ, ແຕ່ປະເທດຊາດຍັງຈົມຢູ່, ຍັງເປັນໜີ້ເປັນສິນ. ໃນສະໄໝກ່ອນ ທີ່ພວກມັນກຽດຊັງ ພວກມັນໃສ່ຮ້າຍປ້າຍສີ.